ໃນລະຫວ່າງວັນທີ 6 ຫາວັນທີ 8 ເດືອນກຸມພາ ປີ 2026 ນີ້, ຄະນະນຳກອງບັນຊາການທະຫານແຂວງວຽງຈັນ ເຊິ່ງນຳໂດຍສະຫາຍພົນຈັດຕະວາ ສຸດໃຈ ມະຫາວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ອວຍພອນກອງບັນຊາການທະຫານເຂດ 4, ບໍລິສັດໂກເອໂກ, ກອງບັນຊາການທະຫານແຂວງເງອານ, ສາທາລະນະລັດ ສັງຄົມນິຍົມຫວຽດນາມ ເນື່ອງໃນໂອກາດບຸນປີໃໝ່ປະຈຳຊາດຂອງຫວຽດນາມ ປີ 2026. ການເດີນທາງໄປຢ້ຽມຢາມໃນຄັ້ງນີ້ ໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ສະໜິດສະໜົມຈາກບັນດາສະຫາຍຄະນະພັກຄະນະບັນຊາສາມກົມກອງ. ໂອກາດສຳຄັນດັ່ງກ່າວ, ສະຫາຍພົນຈັດຕະວາ ສຸດໃຈ ມະຫາວົງ ໄດ້ຕາງໜ້າໃຫ້ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານ ທົ່ວກຳລັງປະກອບອາວຸດທ້ອງຖິ່ນແຂວງວຽງຈັນ ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນອົບອຸ່ນ, ໄມຕີຈິດມິດຕະພາບ ແລະ ຄຳອວຍພອນໄຊອັນປະເສີດ ມາຍັງຄະນະພັກຄະນະບັນຊາທັງສາມກົມກອງ ພ້ອມດ້ວຍນາຍ ແລະ ພົນທະຫານ ຈົ່ງມີສຸຂະພາບແຂງແຮງ, ມີຄວາມສຸກຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດໃນໜ້າທີ່ວຽກງານອັນໃຫຍ່ຫຼວງທີ່ພັກລັດ ແລະ ປະຊາຊົນຊາວຫວຽດນາມມອບໝາຍໃຫ້ເປັນຢ່າງດີ. ປີໃໝ່ ຂໍໃຫ້ບັນດາສະຫາຍມີໂຊກໄຊອັນປະເສີດ ແລະ ສົມດັ່ງປາດຖະໜາທຸກປະການ, ພ້ອມກັນຈັດຕັ້ງສະເຫຼີມສະຫຼອງບຸນປະຈຳຊາດໃນທົ່ວປວງຊົນດ້ວຍຄວາມເບີກບານມ່ວນຊື່ນ, ອວຍພອນໃຫ້ຄວາມສາມັກຄີແບບພິເສດ, ການພົວພັນຮ່ວມມືຮອບດ້ານ, ຊ່ວຍເຫຼືອເຊິ່ງກັນແລະກັນທີ່ມີມາແຕ່ດົນນານລະຫວ່າງສອງພັກ, ສອງລັດ, ສອງກອງທັບປະຊາຊົນລາວ-ຫວຽດນາມ. ເວົ້າລວມ, ບໍ່ສະເພາະແມ່ນກອງບັນຊາການທະຫານແຂວງວຽງຈັນ ກັບກອງບັນຊາການທະຫານເຂດ 4, ບໍລິສັດໂກເອໂກ ແລະ ກອງບັນຊາການທະຫານແຂວງເງອານ, ກອງທັບປະຊາຊົນຫວຽດນາມ ຈົ່ງນັບມື້ເພີ່ມພູນຄູນສ້າງຈະເລີນງອກງາມ. ໂອກາດທີ່ມີຄວາມໝາຍສຳຄັນນີ້, ການນຳຂອງແຕ່ລະກົມກອງກໍໄດ້ສະແດງຄວາມຂອບອົກຂອບໃຈມາຍັງສະຫາຍພົນຈັດຕະວາ ສຸດໃຈ ມະຫາວົງ ພ້ອມຄະນະ ທີ່ໄດ້ນຳເອົາຄວາມຮັກແພງຢ່າງຈິງໃຈ ພ້ອມດ້ວຍຂອງຕ້ອນຂອງຝາກ ແລະ ຄຳອວຍພອນໄຊອັນປະເສີດມາອວຍພອນໃຫ້ພວກເຮົາໃນຄັ້ງນີ້. ເຊື່ອໝັ້ນວ່າຄວາມສາມັກຄີຮັກແພງ, ການພົວພັນຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ, ສອງກອງທັບ ຫວຽດນາມ-ລາວ, ໂດຍສະເພາະແມ່ນກົມກອງທະຫານຂອງພວກເຮົາ, ນັບມື້ຍິ່ງໄດ້ຮັບການເພີ່ມພູນຄູນສ້າງ ແລະ ແໜ້ນແຟ້ນຂຶ້ນໄປເລື້ອຍໆ.